ແຖວບ້ານເຈົ້ານະມັນບໍ່ມີ. ແມ່ນ ມັນ ຕົ້ນໄມ້ອັນນີ້ບໍ່? ຕົ້ນຫຍ້າອັນນີ້? ແມ່ນ ຕົ້ນຫຍ້າ. ເບິ່ງຫັ້ນ ເບິ່ງ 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 ມີດອກ ມີດອກຢູ່. ຕົ້ນຫຍັງອັນນີ້? ແຕ່ມື້ບ່າວລາວບອກນັ້ນໄດ້ປະມານ 3-4 ເດືອນ ເພິ່ນກິນນັ້ນ ເພິ່ນເຈັບຄືກັນ ແຕ່ເຈັບ ເຈັບບໍ່ແຮງ. ໂດຍ. ຮູ້ສຶກວ່າດີເນາະ ກິນໂຕນັ້ນໄດ້ເນາະ. ໂດຍ. ກິນໂຕນັ້ນ ອັນນັ້ນແລ້ວກະໂອເຄຢູ່ວ່າຕິ ເຈັບຢູ່ແຕ່ມັນບໍ່ແຮງບໍ່? ໂດຍ. ເອົາ ກະພໍດີລະຊະ ບໍ່ຮູ້ວ່າເປັນຈັ່ງໃດແຫຼະພີ່ນ້ອງເອີຍ. ຄືຈັ່ງຊີ້ ອັນທາງອ້າຍມີຢາດີຄືກັນມາໃຫ້ ແຕ່ວ່າມັນມາແລກໆ ມັນກໍໃບແຫ້ງ ໃບອັນນັ້ນໃດ ມັນອັນນັ້ນຢູ່ໃດ. ນີ້ ລ້າງນ້ຳໜ້ອຍໜຶ່ງ ແລ້ວກໍຕົ້ມ. ໂດຍ. ອັນນີ້ບໍ່ຮູ້ວ່າມັນເປັນຫຍັງ ແຕ່ວ່າເປັນສ່ວນປະສົມຂອງຮາກໄມ້ນີ້ແຫຼະ ທີ່ວ່າເພິ່ນຝາກມາໃຫ້ ແລະ ບວກກັບຂີ້ໝິ້ນ ມີຢູ່ບໍ່? ຂີ້ໝິ້ນຢູ່ພີ້ ມີຢູ່ ໄປຂໍນຳເຂົາ. ມາ ບາດນີ້ພີ່ນ້ອງ ທາງບ່າວໂຕນກໍໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ຊຶ່ງທາງບ່າວໂຕນນີ້ເອງ ກະຄືເວົ້າແຫຼະພີ່ນ້ອງເນາະ ກະໄດ້ແຈ້ງແຕ່ໃນຄລິບຕອນທີ່ບ່າວໂຕນຈະອອກເດີນທາງມາຢູ່ເຮືອນ ກະພໍດີທາງບ່າວໂຕນກະໄດ້ມີຮາກໄມ້ ຮາກໄມ້ດີໜິ້ວໄຂ່ຫຼັງວ່າຊັ້ນເນາະ ເປັນທາງພໍ່ກັບແມ່ລາວເນາະ ຢູ່ທາງຝັ່ງໄທ ໄດ້ຝາກມາໃຫ້ທາງບ່າວໂຕນ ແລ້ວກະໃຫ້ນຳມາໃຫ້ທາງແມ່ນ້ອງນ້ຳ ທີ່ວ່າເປັນໜິ້ວໄຂ່ຫຼັງນີ້ແຫຼະ. ແລະ ໃນຊ່ວງນັ້ນທາງບ່າວໂຕນກະບໍ່ໄດ້ຂຶ້ນມາພີ່ນ້ອງເອີຍ ເນື່ອງຈາກວ່າຮັບຜິດຊອບງານຢູ່ເຮືອນນ້ອງພອນເນາະ ເຮືອນນ້ອງກຶຫັ້ນແຫຼະ. ແຕ່ພໍດີທາງບ່າວໂຕນກໍເລີຍບໍ່ໄດ້ຂຶ້ນມາຊ້ຳ ແລະ ທາງພໍ່ລາວກໍວ່າ ຕາກແຫ້ງໄວ້ກໍໄດ້ວ່າຊັ້ນເນາະ ບໍ່ເປັນຫຍັງວ່າຊັ້ນເນາະ. ພໍ່ພິລົມບາງພວດພີ່ນ້ອງເອີຍ ຢູ່ຝັ່ງໄທເນາະ. ເອົາ ກໍຕ້ອງຂໍຂອບບຸນຂອບຄຸນຫຼາຍໆ ທັງພໍ່ກັບແມ່ເນາະ ທີ່ມີນ້ຳຈິດນ້ຳໃຈບີແບ່ງເນາະ ອັນເປັນຮາກໄມ້ຮາກຕອກມາຮັກສາເນາະ ຜູ້ຄົນ ຂໍໃຫ້ໄດ້ບຸນຫຼາຍໆເດີເນາະ ທັງພໍ່ກັບແມ່ ສາທຸເດີເນາະ. ເອົາ ກ່ອນອື່ນພີ່ນ້ອງ ກາບສະບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ພ້ອມກັບຝົນຕົກເລີຍພີ່ນ້ອງ ຢູ່ທາງພີ້ນັ້ນ ປາ ຝົນຕົກ ຢູ່ອັນທາງບ້ານພັດບໍ່ເຫັນ ມາພີ້ພັດຕົກ ມື້ຄືນນີ້ກໍຕົກເບິດຄືນ. ໂອ້ຍ ວ່າຍັງບໍ່ເບິດຝົນຢູ່ບໍ່ວ່າ ພໍແຮງແລ້ວຝົນຕົກ ຮຳມັນເຂົ້ານີ້ ຮຶບ ໂອ້ຕາຍ ໂອ້ຍ ໂອ້ ເປັດເປີຕົວໃຫຍ່ແທ້ນີ້ ເປັດເຂົາ ໂອ້ ເລືອດແປງນີ້ຄັກແທ້ເດ້ນີ້ເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້? ຢູ່ເຮືອນ. ແລ້ວແລ້ວ ຮູດເຂົ້າຮູດນ້ຳນະ. ສະບາຍດີລະ ສະບາຍດີ. ແມ່ນ ຂຶ້ນມາຮອດມື້ວານນີ້ ດົນເຕີບເນາະ. ເຈົ້າ 2 ເດືອນ 3 ເດືອນແລ້ວບໍ່ໄດ້ເຫັນ ເຈົ້າລືມກັນແລ້ວບໍ່ຈັກ. ບໍ່ ກະ ຮອດ ສະບາຍດີຢູ່ບໍ່? ຢູ່ດີມີແຮງຢູ່. ໂຕເດ້ ຄືກັນ ຄືກັນເນາະ. ໂດຍ ແລ້ວລະ ຮູດເຂົ້າຮູດນ້ຳ. ອັນນີ້ແລ້ວແລ້ວ ຍັງ ຢູ່ ຢູ່ພູນະຍັງຢູ່. ໂດຍ ແຕ່ວ່າຢູ່ນີ້ນະແລ້ວແລ້ວ. ແລ້ວແລ້ວ. ໄດ້ຈັກເປົາເຮີ້ຍ ຕິບໄມ້ນັ້ນລະ? ສາມເປົາ. ສາມເປົາ. ເປົາໜຶ່ງຕຳໝົດແລ້ວ ຕຳໃຫ້ໝົດທີມງານແລ້ວ. ບໍ່? ໂດຍ. ເປົາໜຶ່ງນະຕຳຝາກທີມງານເບິດແຫຼະ. ໂດຍ ຍັງສອງເປົາ. ຈັ່ງວ່າຕິເດ້ບາດນີ້ເນາະ. ໂດຍ ຍັງເຫຼືອຢູ່ສອງເປົາ. ໂດຍ. ຊິເອົາໄວ້ຕຳກິນນີ້ບໍ່? ໂດຍ. ອີກເປົາໜຶ່ງຕຳຂອງຝາກຂອງຕ້ອນທີມງານເບິດແຫຼະ. ໂດຍ. ຕາຍ ຊ່າງວ່າແທ້ບາດນີ້. ແຕ່ທາງພໍ່ກັບແມ່ເຈົ້າໄປທາງໃດຊະ? ອີພໍ່ອີແມ່ໄປເຮັດປຶ້ມສຳມະໂນຄົວ. ປຶ້ມສຳມະໂນຄົວ. ແມ່ນ. ໄປເຮັດຢູ່ໃສນະ? ໄປເຮັດຢູ່ເຊໂປນ. ເຊໂປນ ລົງເຊໂປນພຸ້ນບໍ່? ແມ່ນ. ລົງເຊໂປນ. ຫາກະໄປມື້ນີ້. ຫາກະໄປມື້ນີ້. ຄາວຽກ ຄາວຽກຕໍ່ບໍ່ໄດ້ໄປ ເຂົາຝາກເງິນດົນແລ້ວ. ເອົາ ເຮັດເບິດເທົ່າໃດນັ້ນລະ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ຕ້ອງເບິ່ງອີກເທື່ອໜຶ່ງເນາະ. ແມ່ນ. ເອົາຊື່ເອົາຫຍັງເຂົ້ານີ້ແຫຼະເນາະ. ແມ່ນ. ເພິ່ນແລ່ນໄວ້ແຕ່ດົນແລ້ວບໍ່ ຈັ່ງໄດ້ລົງໄປນີ້? ບໍ່ ຫາກະລົງມື້ນີ້ແຫຼະ. ຫາກະລົງມື້ນີ້. ໂດຍ. ສອງຄົນ. ແມ່ນ. ພໍ່ກັບແມ່ເຈົ້າແລ້ວເນາະ. ໂດຍ. ຫາກະລົງມື້ນີ້. ພໍດີທາງບ່າວຕູນກໍບໍ່ໄດ້ຂຶ້ນມາດົນເຕີບ ຕັ້ງແຕ່ຂຶ້ນເຮືອນນ້ອງທາຍ ນ້ອງມາຍເພິ່ນແຫຼະພີ່ນ້ອງ ແຕ່ຕອນນັ້ນແຫຼະກໍບໍ່ໄດ້ຂຶ້ນມາເລີຍ. ແມ່ນ. ກະທີມງານຂຶ້ນມາຢູ່ພີ່ນ້ອງເອີຍເນາະ ກະປະຈຳກັນຢູ່ເນາະ ກະເຫັນຢູ່ ກະໄດ້ເບິ່ງຢູ່ໃນຄລິບຫັ້ນນະກະໄດ້. ໂດຍ. ຄືຈະວ່າໄປຮູດເຂົ້າ ໂອ້ ເປັນຕາມ່ວນແທ້ ສະດອກວ່າ ຮູດຢູ່ໃນນີ້ບໍ່? ແມ່ນ. ໄດ້ສາມເປົາຕິເຮີ້ຍ. ໂດຍ. ບໍລິເວນນັ້ນ ແຖວໆນີ້ລະວະ? ຫຶ? ບໍລິເວນນັ້ນ ອັນນີ້ລະວະ? ໝ່ອງທີ່ວ່ານີ້ບໍ່? ໂດຍ. ໝ່ອງ ໂອ້ ເທິງພຸ້ນບໍ່? ບໍ່ໄກ ຕິດຫ້ອງນ້ຳນ້ອງໝາຍນ້ອງພາຍ. ໂອ້ ອັນທີ່ວ່າເຫັນຕອນວ່າເຂົ້າງາມບໍ່ຈະ? ແມ່ນ. ເຂົ້າເຈົ້າບໍ່? ໂດຍ. ຈັ່ງພໍຫັ້ນແຫຼະຊັ້ນເນາະ. ງາມຄືຄົນນີ້ເຂົ້າກໍໄດ້. ບໍ່ ຍ່ອງໄປເລີຍ. ບໍ່ໄດ້ຍ່ອງແຫຼະເນາະ. ກິນເຂົ້າກັບຫຍັງ? ເຂົ້າກັບຫຍັງມື້ນີ້? ຮະ? ກິນໜໍ່ໄມ້ຕົ້ມ. ໜໍ່ໄມ້ຕົ້ມ. ໂດຍ. ເອົາ ຊື້ຂະໜົມມາຕ້ອນ. ຂອບໃຈເດີ. ໂດຍ. ຊື້ຂະໜົມມາຝາກ. ກິນເຂົ້າກັບໜໍ່ໄມ້ຕົ້ມຕິເຮີ້ຍ? ໂດຍ. ຝົນຕົກຄູ່ມື້ບໍ່ຢູ່ພີ້ກໍໄດ້? ບໍ່ ຫາກະມື້ນີ້ ມື້ນັ້ນ ສອງສາມມື້ແດດຄືກັນ. ສອງສາມມື້ນະແດດຢູ່. ໂດຍ. ແຕ່ວ່າມາມື້ນີ້ລະຝົນຕົກ. ແມ່ນ. ມາພ້ອມຟ້າພ້ອມຝົນແນວນີ້ ທາງອ້າຍກໍໄດ້. ໂດຍ. ມາຮອດເມື່ອຄືນນີ້ພີ່ນ້ອງເອີຍ ນອນພັກຢູ່ບ້ານດົງນີ້ແຫຼະ. ແລ້ວກໍໄດ້ຕື່ນມາ ເພາະວ່າຝົນກະໜ່ຳລົງວ່າຊັ້ນ. ໂພດໂພ. ເບິ່ງຢູ່ຄລິບ ເຫັນຢູ່. ຮະ? ເບິ່ງຢູ່ຄລິບບ່າວຕູນຂຶ້ນມາພີ້. ບໍ່? ໂດຍ. ໄດ້ເບິ່ງຢູ່ບໍ່? ໂດຍ. ແວະໄປຫານ້ອງ ອັນ ນ້ອງຫົວເພິ່ນມື້ວານນີ້ກໍໄດ້. ແລ້ວກໍເລີຍວ່າຊິເຂົ້າມາຫາແຫຼະ ມື້ວານນີ້ກໍເລີຍ ແມ່ນ ຝົນມັນຕົກ ມັນມືດກ່ອນ. ແມ່ນ. ແລ້ວກໍເລີຍບໍ່ໄດ້ມາຊ້ຳມື້ວານນີ້. ເນາະ. ເອົາ ກໍດີແລ້ວລະພີ່ນ້ອງເອີຍ ຖືວ່າພັກຜ່ອນໄປນຳວ່າຊັ້ນຊະ. ຝົນຕົກກໍຢຸດ ບໍ່ໄດ້ໄປຮູດເຂົ້າເນາະ. ແມ່ນ. ບໍ່ ໝົດແລ້ວຢູ່ນີ້ ຢູ່ພູເພິ່ນຍັງບໍ່ທັນສຸກ. ເອົາ ຍັງຢູ່. ໂດຍ. ພໍດີແລ້ວຊັ້ນ ໃຫ້ຝົນຕົກວິດກ່ອນ. ແມ່ນ. ປະມານເດືອນ 11 ພຸ້ນຈັ່ງໄດ້ຮູດຢູ່ພູ. ໂຕຢູ່ພູນັ້ນນະ. ແມ່ນ. ໂຕນັ້ນນີ້ຄືຊິຫຼາຍເຕີບຢູ່ດອກເນາະ ໂຕນັ້ນເນາະ. ໄດ້ຫຼາຍຄືກັນ ໜ້ອຍດຽວ. ໄກເຕີບບໍ່ ຫ້ວຍຈາງນີ້ໄປ? ໄກແຫຼະ ອັນນັ້ນໄປເຮັດດິນໜອງສອນເດ້ ຢູ່ບ້ານສະແຫຼວພຸ້ນ. ບ້ານສະແຫຼວ. ແມ່ນ. ໂອ້ ມັນກະ ໂອ້ຍເນາະ ພີ່ນ້ອງເອີຍ ບັດເວລາເຮົາໄປຮູດນີ້ກໍໄປນອນພຸ້ນເລີຍບໍ່ເນາະ? ແມ່ນ ອີ່ແມ່ພໍ່ໄປນອນເລີຍ. ແບບນ້ອງບໍ່ໄດ້ໄປພັກພຸ້ນ ບໍ່ເຄີຍຍ່າງເດ້. ທາງເຂົ້າຢ້ານ ພັກເຂົາ ທາງເຂົ້າຫັ້ນນະ? ແມ່ນ ທາງບ້ານສະແຫຼວຢ້ານ ບໍ່ເຄີຍໄປ. ບໍ່? ແມ່ນ. ເອົາ ແຕ່ລະເທື່ອເດ້ຊະ? ຄັນຫຼິ້ນທາງອັນນັ້ນຊຸມນ້ອງນີ້ໄປຢູ່ເຂດນ້ອງ ເຂດເຂົາຢ້ານ. ຊ່າງວ່າແທ້. ຄັນເຂດນ້ອງນີ້ຍ່າງ ຜູ້ດຽວກໍຍ່າງ. ໄກສ່ຳໃດກໍຍ່າງແຫຼະ. ເຮົາຄຸ້ນເນາະ. ແມ່ນ ແບບເຮົາຊິນແລ້ວເດ້ ແບບຫຼິ້ນຂະ ພາເຂົາບໍ່ໄດ້ຊິນ ຍ່າງກໍຢ້ານແຫຼະ. ແມ່ນໆ ເຂດໃຜເຂດມັນ ເນາະ. ບໍ່ຕິແຫຼະໂຕນີ້. ໂດຍ. ໂອ້ ຢູ່ທາງສະແຫຼວພຸ້ນບໍ່? ແມ່ນ ພັກສະແຫຼວ. ໄປປູກຢູ່ພຸ້ນບໍ່ເຊີ? ແມ່ນ ບໍ່ມີດິນເດ້. ບໍ່ມີດິນ ຕ້ອງໄດ້ໄປປູກຢູ່ພຸ້ນ. ແມ່ນ ຂໍເຮັດດິນເພິ່ນເດ້. ອໍ ອັນທີ່ວ່າອັນເຂົ້າຍັງບໍ່ທັນສຸກນີ້ແມ່ນໂຕພຸ້ນບໍ່? ແມ່ນ. ບໍ່ແມ່ນໂຕໝ່ອງຈະປູກໝ່ອງເກົ່ານີ້ ບໍ່ແມ່ນ? ບໍ່. ເອົາ ຕ້ອງຍ້າຍໄປເລື້ອຍໆບໍ່ຊະເນາະ? ຍ້າຍເດ້ ບໍ່ມີດິນ ຍ້າຍຢູ່ພຸ້ນນີ້. ອັນໝ່ອງ ໝ່ອງຄືເກົ່າອັນນັ້ນ ແບບ ໂອ້ ເຮົາເຮັດບ່ອນເກົ່ານັ້ນ ຫຍ້າມັນຫົບ ມັນສຽວ ມັນຫຼາຍ. ແບບເຮົາຍ້າຍບ່ອນ ບ່ອນທີ່ໃໝ່ອີກ. ຖ້າສົມມຸດວ່າເຮົາບຸກເບີກ ຫຼືວ່າຖາງປ່າຖາງດອນອອກປີນີ້ປູກ ແມ່ນ ແລະປີໜ້ານີ້ ຍ້າຍອີກ ຍ້າຍອີກ. ໂດຍ. ແບບວ່າເຮົາປູກໝ່ອງເກົ່ານີ້ບໍ່ໄດ້ບໍ່? ໄດ້ ແຕ່ມັນຫຍ້າມັນຫຼາຍ. ຫຍ້າມັນຂຶ້ນຫຼາຍ. ແມ່ນ ຫຍ້າມັນຂຶ້ນຫຼາຍ. ເວົ້າເຮົາກໍເສຍຫຍ້າບໍ່ໄຫວນັ້ນນີ້ເນາະ. ແມ່ນ. ຊິເວົ້າງ່າຍໆນີ້ ຕອນແລກໆນີ້ ຕົ້ນໄມ້ໃຫຍ່ມັນປົກຄຸມຢູ່ ຫຍ້າເລີຍບໍ່ເກີດ. ແມ່ນ. ແລ້ວມັນເອົາຖາງອອກ ພັນແມ່ນຫຍັງ ຈູດແມ່ນຫຍັງ. ແມ່ນ. ປູກເຂົ້າແລ້ວມັນຂຶ້ນໄປແລ້ວ ແມ່ນງາມ. ແມ່ນ. ຊຸດແລກເນາະ. ໂດຍ. ຖ້າຊິມາຊຸດສອງນີ້ຫຍ້າເຕັມເລີຍບາດນີ້. ແມ່ນ ຫຍ້າຫຼາຍແລ້ວ. ໂອ້. ແບບວ່າເຮົາຢາກເສຍຫຍ້າແດ່ ແບບວ່າຊິຫາເຂົ້າກິນແດ່ ຄັນເວລາບໍ່ມີເຂົ້າເດ້. ມັນຍາກ ເນາະ. ເຮົາຢາກຫາເຂົ້າກິນແດ່ ເສຍຫຍ້າແດ່. ໂອ້ຍ ມັນເມື່ອຍ ແບບເຮົາເຮັດແບບນັ້ນນັ້ນ ເຮົາເສຍແຕ່ສາມເທື່ອ ສອງເທື່ອ. ກໍໄດ້ເສຍຢູ່. ໂອ້ ໂອ້ ຕ້ອງເຄື່ອນໄປເລື້ອຍໆນະນີ້ເນາະ. ແມ່ນ. ໄປເລື້ອຍໆນະນີ້. ໂດຍ. ບັດໄປອັນຮອບນີ້ ບັດມັນບໍ່ແມ່ນທາງເຈົ້າຂອງເຄີຍທ່ຽວເຄີຍໄປ. ແມ່ນ. ທີ່ໃໝ່. ມັນກໍບໍ່ຊິນ ບໍ່ຄຸ້ນ ບໍ່ຄຸ້ນເຄີຍ ຄືວ່າແຫຼະເນາະ. ແມ່ນ ຢ້ານ. ບໍ່ຕິແຫຼະ ຂະໜາດນັ້ນກໍຍັງຢ້ານກັນແຫຼະ ກໍບໍ່ເພິ່ນວ່າມັນບໍ່ແມ່ນຂອງເຮົາເນາະ. ໂດຍ. ມັນບໍ່ແມ່ນເຂດເຮົາຫັ້ນນະພີ່ນ້ອງ ມັນຢູ່ຄົນລະເຂດ ຄົນລະຝັ່ງກັນວ່າຊັ້ນຊະ. ໝ່ອງໃດ ເວົ້າງ່າຍໆ ກໍຄືກັນກັບນາເຮົານີ້ແຫຼະເນາະ. ແມ່ນ. ໄປຢູ່ຄູ່ມື້ເຮົາກໍລຶ້ງເນາະ. ແມ່ນ. ນອນເຮົາກໍໄດ້. ແມ່ນ. ແຕ່ວ່າໄປນາພື້ນເຮົາພັດບໍ່ປານໃດແລ້ວບາດນີ້ ຢາກຢ້ານນຳແດ່ແຫຼະ. ບໍ່ຕິຫຼອກໂຕນີ້ກໍໄດ້. ບໍ່ກວ້າງປານໃດນະ ສາວພັງເວົ້ານີ້ ໂຕໃໝ່ນີ້ເນາະ. ໂຕໃໝ່ນີ້ ຍັງບໍ່ເຄີຍໄປ. ຍັງບໍ່ເຄີຍໄປຢູ່. ຍັງບໍ່ເຄີຍໄປ. ແມ່ໂຕເອງຍັງບໍ່ໄດ້ໄປເບິ່ງບໍ່? ໂດຍ. ມີແຕ່ເຈົ້າຫັ້ນນະ ອັນພໍ່ກັບແມ່ເຈົ້າຫັ້ນນະໄປນັ້ນນະ. ແມ່ນ ມີແຕ່ພໍ່ກັບແມ່ໄປນອນ. ເຂົາໃຫ້ນ້ອງເຝົ້າເຮືອນ. ເຈົ້ານະເປັນຄົນເຝົ້າເຮືອນ. ໂດຍ. ເຫັນຮູດເຂົ້ານີ້ເຂົາບໍ່ໃຫ້ເຝົ້າແລ້ວເຮືອນ. ບໍ່? ເຂົາພາບຸກຄືກັນ. ຕ້ອງໄປເຮັດຄືກັນເນາະ. ໂດຍ. ຕ້ອງໄປຮູດເຂົ້າຮູດນ້ຳຄືກັນ. ແມ່ນ. ແຕ່ວ່າ ນະຕອນນີ້ນະແມ່ນລໍ. ແມ່ນ. ລໍໃຫ້ເຂົ້າສຸກກ່ອນ. ໂດຍ. ແປງລົດໃໝ່ອະ ແປງລົດອະ ຖືລົດອີກ. ມັນເປັນຈັ່ງໃດລະ? ຫຶ? ມັນເປັນຈັ່ງໃດ? ແບບໄຮ່ຢູ່ພູເດ້ ມັນໄກ ຖືລົດເອົາ. ອໍ ຕ້ອງຂັບລົດ. ໂດຍ. ຂຶ້ນໄປ. ແມ່ນ. ມັນຢູ່ ແບບໄປເມືອ ຊຸມນ້ອງນະໄປເມືອ ອີ່ແມ່ອີ່ພໍ່ເຂົາໄປນອນ. ເຈົ້ານະໄປກັບ. ໂດຍ. ຕອນເຊົ້າໄປ ຕອນແລງກັບ. ແມ່ນ. ທັງພໍ່ກັບແມ່ນະນອນ. ນອນ. ນອນເຝົ້າເຂົ້າ. ໂດຍ. ບໍ່ ເຂົາຮູດນອນນັ້ນມັນໄວເດ້. ອໍ ແບບວ່າ ເຂົາຕື່ນແຕ່ເຊົ້ານັ້ນ ເຂົາຍັງຮູດແບບປະມານ 3 ໂມງ 4 ໂມງ ເຂົາກໍຍັງຮູດ ຊຸມນ້ອງກໍເມືອ. ແບບວ່າເຮົານອນຢູ່ກັບທີ່ແຫຼະ ມັນໃກ້. ແມ່ນ. ຕື່ນແຕ່ເຊົ້າແດ່ກໍໄດ້ຮູດໄວ. ແມ່ນ. ຫຼືວ່າ 3 4 ໂມງ 5 ໂມງກໍຍັງຮູດໄດ້ຢູ່. ໂດຍ. ແບບມັນໃກ້ນັ້ນ ປະມານ 3 ໂມງ 4 ໂມງ ເຮົາກໍອອກ. ມັນໃກ້. ຄືເຈົ້ານີ້ໄປກັບນີ້ ຊ່ວງ 3 4 ໂມງນີ້ກໍຕ້ອງກັບລະ. ແມ່ນ. ມັນ ເຮົາໄປປີກາຍນີ້ປະມານ 3 ໂມງ 2 ໂມງນັ້ນອອກແລ້ວ. ອອກແຕ່ ມັນຍ່າງ ອອກແຕ່ໄກ ໄຮ່ແຫຼະ. ແມ່ນ. ອອກ ເຫັນໄປແຕ່ເຊົ້ານັ້ນ ຕື່ນແຕ່ 6 ໂມງ ແລະ 5 ໂມງ. 5 ໂມງ 4 ໂມງ ປະມານນັ້ນ ໜຶ້ງເຂົ້າແລ້ວ ສຸກໜຶ້ງເຂົ້າລະ ຍ່າງຕາມເຂົາ. ຄັນທາງທີ່ນ້ອງນີ້ຍ່າງຜູ້ດຽວກໍໄປ. ບໍ່? ໂດຍ. ເຂົາວ່າໝ່ອງເຮົາເຄີຍໄປເນາະ. ແມ່ນ. ບໍ່ຕິແຫຼະໂຕນີ້ ເຮົາກໍມີແຕ່ວ່າລໍກ່ອນ ໃຫ້ມັນສຸກຄັກໆ ພໍດີລະວິດໜ້າຝົນນີ້. ແມ່ນ. ມັນກໍຍັງມີຢູ່ດອກພີ່ນ້ອງເອີຍ ຕົກ ແຕ່ວ່າມັນບໍ່ແຮງຫັ້ນນະ. ແມ່ນ. ຕົກຢູ່ໂປຍໆລົງນີ້ແຫຼະ ມັນບໍ່ແຮງ ແຕ່ກໍນັບມື້ແຫຼະ ດຽວມັນເບິດນີ້ກໍແມ່ນໜ້າໜາວເຂົ້າບາດນີ້. ແມ່ນ. ເຢັນຈ້ອຍໆ. ໂດຍ. ເນາະ ບັກຫຼ້ານີ້ກໍໄປບໍ່ນີ້? ຮູດເຂົ້າຫາມ ຮະ? ໄປ. ໄປຢູ່ບໍ່ເຈົ້າ? ໄປກັບບໍ່ ຫຼືວ່ານອນເຈົ້າກະ? ໄປກັບ. ໄປກັບຄືກັນ. ໂອ້ຍເນາະ ນອນໂດຍເປັນຫຍັງມັນຈັ່ງໄວ? ຄ້ານນອນ. ຄ້ານນອນ. ບ້າ ຄ້ານໄດ້ຈັ່ງໃດ? ນອນໂດດແຫຼະ. ໂອ້ຍ ໄກ ໄກ. ມັນໄກແດ່ ກະດີແລ້ວລະ ໄດ້ຊ່ອຍກັນເນາະ. ໂດຍ. ທັງຫຼານບໍ່ນີ້ນະ? ນ້ອງ. ນ້ອງ. ໂດຍ. ນ້ອງເບິດສອງນະ. ແມ່ນ. ສະບາຍດີຊະກ່ອນ. ສະບາຍດີ. ໂດຍລະ ຈຳບໍ່ໄດ້ເດ້ ບໍ່ຕູນກໍ ນຶກວ່າຫຼານ ບໍ່ແມ່ນເນາະ. ແມ່ນ ບໍ່ແມ່ນ. ບໍ່ມີຫຼານ. ໃສສະ ອັນຜູ້ນັ້ນເດ້ສະ ທີ່ວ່າເພິ່ນ ອັນ ໃຜເກາະ ອັນເມຍປ້ານະ ຕອນນັ້ນນະ. ບໍ່ ດຽວນີ້ເຂົາກັບດີຂຶ້ນແລ້ວ. ກັບມາດີກັນແດ່. ແມ່ນ ເມຍເພິ່ນຮັບໝົດ ຄັນເຈົ້າເຮັດບໍ່ດີຮອບນີ້ ຫຍັງກະເຈົ້າເສຍໝົດ. ໝູ່ມີຫຍັງກະເຈົ້າເສຍໝົດ ທຸກຢ່າງ. ແມ່ນ ເພິ່ນຮັບໝົດເດ້. ໄດ້ 3 ເດືອນ 4 ເດືອນຄືກັນ ເຂົາປະກັນ ແຕ່ເມຍເພິ່ນມາຈອບຄູ່ມື້ ຄູ່ມື້. ຈອບຜົວນັ້ນນະ. ແມ່ນ. ຈອບເຮັດຫຍັງ? ເພິ່ນມັກເລີຍເດ້ ເພິ່ນມັກຂຶ້ນຜົວເພິ່ນ. ຜົວເພິ່ນວ່າ ເຈົ້າຂຶ້ນເຮືອນຂ້ອຍ ຂ້ອຍຢາກໄດ້ໂຕໜຶ່ງຄວາຍ. ເຂົາວ່າຂຶ້ນເຮືອນນັ້ນນະ. ແມ່ນ. ເອົ້າ ບັດໄປແລກໆເດ້ສະ. ເພິ່ນບໍ່ກ້າ ບໍ່ກ້າ ແບບເພິ່ນມາສູ້ຄືນ ແບບຈັກເຮັດແນວໃດ ເພິ່ນມານີ້ ເພິ່ນມາຕະຫຼອດ ຕະຫຼອດ ແບບຜົວເພິ່ນຢ້ານເພິ່ນປ່ຽນແປງເດ້. ແຕ່ເພິ່ນວ່າ ຄັນເຈົ້າປ່ຽນແປງກະມາສູ້ໃໝ່ ແບບວ່າຄັນເປັນຫຍັງ ຄັນເຈົ້າເຮັດບໍ່ດີ ບໍ່ດີ ເຈົ້າຮັບໝົດເດີ. ປະກັນຮອບນີ້ ເພິ່ນວ່າ ໂດຍ ຮັບໝົດ ເປັນຫຍັງກໍຮັບໝົດ. ມີຂໍ້ຕົກລົງແລ້ວ. ແມ່ນ. ທັງນາຍບ້ານ ຫຼືວ່າເຖົ້າແກ່ໃນໂຮມນີ້ ເພິ່ນກໍຮັບຮູ້ນຳ. ແມ່ນ. ກັບມາຮອບນີ້ ຖ້າຫາກວ່າເຮັດໃນທາງທີ່ມັນບໍ່ດີ ຫຼືເປັນນູ້ນເປັນນີ້ມາ ແລ້ວແມ່ນເມຍຮັບຜິດຊອບ. ແມ່ນ ເມຍຮັບຜິດຊອບໝົດ ທຸກຢ່າງ. ແມ່ນ ເລື່ອງອັນນັ້ນ ແບບພໍ່ແມ່ແມ່ນຫຍັງ ແມ່ຮັບຜິດຊອບໝົດ. ນີ້ເປັນຂໍ້ຕົກລົງກັນ. ແມ່ນ. ອັນນີ້ເປັນຮີດທາງບ້ານເພິ່ນນັ້ນແຫຼະພີ່ນ້ອງເນາະ. ຄັນແຕ່ກີ້ນັ້ນ ຂະໜາດຜົວຢາກໄປກິນເຫຼົ້າກິນ ແບບເວລາວຽກງານນັ້ນກໍບໍ່ໃຫ້ໄປຊ້ຳແຕ່ກີ້ເດ້. ດຽວນີ້ເພິ່ນຮັບໝົດແມ່ນຫຍັງ ທຸກສິ່ງທຸກຢ່າງ. ແຕ່ກີ້ ໂອ້ຍ ຜົວເພິ່ນເປັນ ລາວເປັນຫຍັງເກາະ ເປັນຮອງນາຍບ້ານບໍ່? ແມ່ນ. ໄປໃສກໍບໍ່ໄດ້. ມີແຕ່ເຈັບຕະຫຼອດລູກສອງຂ້າງ. ທີ່ວ່າລູກເປັນຝາແຝດນັ້ນລາວວ່າ. ແມ່ນ. ເພາະວ່າ ດຽວນີ້ກໍດີແລ້ວ ເມຍເພິ່ນກັບມາ ປ່ຽນວ່າຊັ້ນຊະເນາະ. ປັບປ່ຽນນິໄສວ່າຊັ້ນຊະ. ປັບປຸງໃໝ່. ປັບປຸງໃໝ່ ແບບ ເພາະວ່າ ເຮົາເຮັດກິນຄືກັນ ຄັນບໍ່ແຊບ ປັບປຸງໃໝ່. ແຊບແລ້ວບໍ່ໂຕ? ປຸງໃໝ່. ໂຕແຊບແລ້ວ? ແຊບແລ້ວ. ເຮັດກິນແຊບແລ້ວບໍ່? ຍັງບໍ່ແຊບຢູ່. ຍັງບໍ່ແຊບຢູ່. ໂອ້ຍເນາະ ເປັນແຕ່ທອດໄຂ່ນີ້ຈັກຫຼອກຊັ້ນນີ້. ແກງແນວອື່ນເດ້ຊະ? ແກງໜໍ່ໄມ້ເປັນຢູ່. ເປັນຢູ່. ແຊບ. ກາຈອງນະນ້ອງເອີຍ. ກາຈອງເຮັດໂລດ ແຊບ. ປາແດກນັ້ນໃສ່ ໃສ່ຫຼາຍຈະໄດ້ກັບມັນເຄັມ. ເຮົາກໍບໍ່ໃສ່ຫຼາຍດອກເນາະ ເອົາພໍດີພໍດີນີ້ແຫຼະເຮີ້ຍ. ໂດຍ. ກະລອງເບິ່ງເນາະ ແນວໃດມັນຊິແຊບ ແນວໃດມັນຊິນົວ ກະໃສ່ເອົາກະພໍປະລິມານນັ້ນແຫຼະ. ໂດຍ. ໃສ່ຫຼາຍນີ້ກໍບໍ່ດີຄືກັນໄດ໋ ແປ້ງນົວນີ້ກະ ມັນກໍຊິບາດເອື້ອມໆຢູ່ຫັ້ນແຫຼະເນາະ. ເຈັບແອວເຈັບແຂນກໍເອົາແຫຼະ ກິນຫຼາຍ. ແມ່ນບໍ່? ແມ່ນ. ແປ້ງນົວນີ້ນະ? ແມ່ນ. ເຈັບແອວ. ແມ່ນ ໄດ້ຍິນເຂົາເວົ້າຄືກັນ. ແຕ່ເຈົ້ານະບໍ່ເຄີຍເປັນ? ເປັນຢູ່ແຕ່ເວລາມື້ມັນເຈັບ ຄັນເວລາເຮັດວຽກເດ້. ໂອ້ຍ ກໍທຳມະດາແຫຼະ. ແມ່ນ. ເຮັດວຽກມັນກໍປວດຕາມຕົນຕາມໂຕ ເປັນເລື່ອງປົກກະຕິດອກຫັ້ນນະ. ໂດຍ. ແຕ່ມັນບໍ່ປວດບໍ່ເຈັບ ມັນກໍດຽວນອນຢູ່ເຮືອນເທົ່ານັ້ນແຫຼ້ວ. ອັນຖາມນີ້ ເປັນຈັ່ງໃດອາການແມ່ເຈົ້າ ດີຂຶ້ນແລ້ວບໍ່ ທີ່ວ່າເຈັບອັນຫຼັງນະ? ເພິ່ນກິນຮາກໄມ້ໂຕອັນນັ້ນ ບ່າວລາວບອກນັ້ນ ໄຄໆ ໜ້ອຍໜຶ່ງ. ດີຂຶ້ນແດ່ບໍ່? ແມ່ນ. ເພິ່ນມື້ລະຕ່າງໆ ແຕ່ກີ້ເພິ່ນບໍ່ໄດ້ກິນໂຕໄມ້ໂຕນັ້ນນັ້ນ ເພິ່ນມື້ຕະຫຼອດ. ດຽວນີ້ເພິ່ນມື້ຄືກັນ ແຕ່ມັນບໍ່ໄດ້ແຮງ. ເຈັບຢູ່ແຕ່ບໍ່ແຮງ. ໂດຍ. ໃຊ້ຮາກໄມ້ທີ່ລາວກິນນະ ມັນເປັນແບບໃດ? ມັນບໍ່ມີແຖວນີ້. ຫາເບິ່ງກ່ອນ. ໄປເອົາມາເບິ່ງດູຫັ້ນລະ. ດຽວບໍ່ຕູນໃສ່ນ້ອງເພິ່ນເອົາມາເບິ່ງກ່ອນພີ່ນ້ອງເນາະ. ຢູ່ພຸ້ນບໍ່ນະ? ປາດໂທ້ ຄືໄປໄວ້ໄກແທ້. ມັນແຖວເຮືອນນ້ອງມັນບໍ່ມີປານໃດ. ຮະ? ແຖວບ້ານນ້ອງມັນບໍ່ມີ. ແຖວບ້ານເຈົ້ານະມັນບໍ່ມີ. ແມ່ນມັນ ຕົ້ນໄມ້ອັນນີ້ບໍ່? ຕົ້ນຫຍ້າອັນນີ້. ແມ່ນ ຕົ້ນຫຍ້າ. ເບິ່ງຫັ້ນ ເບິ່ງ ມີດອກ ມີດອກຢູ່. ຕົ້ນຫຍັງອັນນີ້? ແຕ່ມື້ບ່າວລາວບອກນັ້ນໄດ້ປະມານ 3-4 ເດືອນ ເພິ່ນກິນນັ້ນ ເພິ່ນເຈັບຄືກັນ ແຕ່ເຈັບ ເຈັບບໍ່ແຮງ. ໂດຍ. ມີຢ່າງດຽວນີ້ບໍ່? ແມ່ນ ມີແຕ່ຢ່າງດຽວ. ຕົ້ມ ໄປເອົາມາແລ້ວລ້າງແລ້ວກໍຕົ້ມ. ແມ່ນ. ບໍ່ໄດ້ໃສ່ຫຍັງເລີຍ? ບໍ່ໄດ້ໃສ່ຫຍັງ. ບໍ່ຮູ້ວ່າຢູ່ພີ້ເພິ່ນເອີ້ນຕົ້ນຫຍັງນີ້? ບໍ່ຮູ້ ນ້ອງກໍບໍ່ຮູ້ຄືກັນ. ບໍ່? ແມ່ນ. ແຕ່ວ່າເຫັນທົ່ວໄປນີ້ນະ ພີ່ນ້ອງກໍຫຼາຍຢູ່ເນາະ. ແມ່ນ ແຕ່ມັນມີຢູ່ ແຕ່ມັນບໍ່ໄດ້ຫຼາຍ ແຕ່ວ່ານ້ອງຫາໝົດ ທາງຮອດເຮືອນອັນນັ້ນ ເຮືອນພໍ່ຕູ້ 7 ປີກໍບໍ່ເຫັນ. ບໍ່ມີ? ບໍ່ມີຊ້ຳ. ບັດຍາມເຮົາຕ້ອງການນີ້ກໍຍາກຄືກັນເດ້ນີ້ເນາະ. ແມ່ນ ຄັນເຮົາບໍ່ໄດ້ຕ້ອງການນີ້ເຫັນຫຼາຍຢູ່. ໂອ້ ອາຈານລາວບໍ່ບອກນີ້? ແມ່ນ. ໂອ້ ອາຈານເຮົານີ້ຮູ້ຮອດອັນຢາດີເນາະ. ໂດຍ. ຄັກແລ້ວຊັ້ນອັນນີ້. ແບບຜູ້ໃຫຍ່ບອກເພິ່ນເດ້ ເພິ່ນກໍບອກຕໍ່. ອ່ະ ພໍດີລະ ທາງບ່າວຕູນກໍຂໍອະນຸຍາດພີ່ນ້ອງເອີຍ. ຮູ້ສຶກວ່າດີເນາະ ກິນຕົວນັ້ນໄດ້ເນາະ. ໂດຍ. ກິນຕົວນັ້ນ ອັນນັ້ນແລ້ວກໍໂອເຄຢູ່ວ່າຕິ ເຈັບຢູ່ແຕ່ມັນບໍ່ແຮງບໍ່? ໂດຍ. ເອົາ ກໍພໍດີລະຊະ ບໍ່ຮູ້ວ່າເປັນຈັ່ງໃດແຫຼະພີ່ນ້ອງເອີຍ ຄືຈັ່ງຊີ້ ອັນທາງອ້າຍມີຢາດີຄືກັນມາໃຫ້ ແຕ່ວ່າມັນມາແລກໆ ມັນກໍໃບແຫ້ງ ໃບອັນນັ້ນໃດ ມັນອັນນັ້ນຢູ່ໃດ ນີ້ ລ້າງນ້ຳໜ້ອຍໜຶ່ງ ແລ້ວກໍຕົ້ມ. ໂດຍ. ອັນນີ້ບໍ່ຮູ້ວ່າມັນເປັນຫຍັງ ແຕ່ວ່າເປັນສ່ວນປະສົມຂອງຮາກໄມ້ນີ້ແຫຼະ ທີ່ວ່າເພິ່ນຝາກມາໃຫ້ ແລະ ບວກກັບຂີ້ໝິ້ນ ມີຢູ່ບໍ່? ຂີ້ໝິ້ນຢູ່ພີ້ ມີຢູ່ ໄປຂໍນຳເຂົາ. ຄັນບໍ່ມີລະເອົາຕົວນີ້ກໍໄດ້ເດີ. ນີ້ມັນຈົນແຕກງອກວະ ເບິ່ງນີ້ພີ່ນ້ອງ. ຂີ້ໝິ້ນ ໃສ່ໄດ້ ນີ້ກໍດີແລ້ວ ສາມຢ່າງປະສົມກັນ ນີ້ນະ ເຫັນທາງພໍ່ ແຕ່ວ່າຊິໂທຫາມັນພັດໂທບໍ່ໄດ້ພີ່ນ້ອງເອີຍ ສັນຍານ. ຈັກຊຸດກໍເຮັດນີ້ບໍ່ຕູນ? ຮະ? ຈັກຊຸດ ເຮັດຊຸດດຽວແລ້ວບໍ່? ຊຸດຕົ້ມຊຸດດຽວໄດ້ກໍໄດ້ ອັນນີ້ນະ ຊຸດດຽວ. ແມ່ນ ລ້າງໜ້ອຍໜຶ່ງ ແລ້ວກໍຕົ້ມ. ຕົວນີ້ນະ ຕົວນີ້ນັ້ນຈັກຊິແມ່ນເປັນຮາກໄມ້ຫຍັງ ມັນເປັນເຄືອໄດ້ນີ້ນະ ແຕ່ວ່າມັນບໍ່ມີໃບ ເຮົາເບິ່ງບໍ່ອອກ. ແມ່ນ. ເພິ່ນຝາກມາແຕ່ຝັ່ງໄທພຸ້ນ ພໍ່ພິລົມ ປາງພວດ ພີ່ນ້ອງ. ມັນມີໃບຈັກຊິຮູ້. ແມ່ນ ອັນນີ້ມັນທີແລກນະ ມັນມີໃບ ມັນ ຫ່ຽວ ມັນຫ່ຽວ ມັນແຫ້ງແດ່ ເພາະວ່າບໍ່ໄດ້ຂຶ້ນມາ ສັນຍານກໍບໍ່ມີຊ້ຳ ຊິໂທຖາມພໍ່ເພິ່ນເພີ່ມເຕີມອີກກໍໄດ້ພີ່ນ້ອງ. ພໍໄດ້ຢູ່ບໍ່ສັນຍານຢູ່ນີ້? ມັນໄດ້ ແຕ່ມັນຊ້າ ຊ້າແດ່ໜ້ອຍໜຶ່ງເນາະ. ສັນຍານບໍ່ຄ່ອຍມີປານໃດພີ່ນ້ອງເອີຍ ນະ ຊອບບໍ່ຕີງເລີຍ. ຕ້ອງຫາຈຸດມັນໄດ໋ ຈຸດໃດຈຸດໜຶ່ງ ໄດ້ຢູ່. ເອົາ ກໍມີແຕ່ວ່າມາຮອດຈອດເຖິງແລ້ວ ມີແຕ່ວ່າໄວ້ໃຫ້ແມ່ເຈົ້າລ້າງເດີ. ໂດຍ ລ້າງແລ້ວກໍຕົ້ມເດີ. ຂີ້ໝິ້ນນີ້ໃສ່ ຂີ້ໝິ້ນນີ້ນະ ໂດຍ ຂີ້ໝິ້ນນີ້ບໍ່ເບິດກໍໄດ້ດອກ. ເຮົາຜ່ານເອົາຫັ້ນນະ ຜ່ານກ່ອນ. ແມ່ນ ລ້າງທຳຄວາມສະອາດແລ້ວກໍຜ່ານກ່ອນ ປູກໄວ້ນຳກໍໄດ້ອັນນີ້ນະ ມັນ ໂດຍ ມັນແຕກງອກນີ້ປູກໂລດ. ໃນສ່ວນໃດທີ່ນັ້ນເຮົາກໍປູກໄວ້ນຳກໍໄດ້ນັ້ນນະ. ດຽວບ່າວຕູນຊິໂທຖາມທາງພໍ່ລາວອີກຮອບໜຶ່ງ ພໍດີວ່າຊິໂທຖາມແຫຼະ ຊິໃຫ້ລາວບອກຂໍ້ມູນເພີ່ມຕື່ມ ແຕ່ວ່າມັນໂທບໍ່ໄດ້ນີ້ນະ. ຈັກຊິວ່າຈັ່ງໃດ ສັນຍານມັນບໍ່ແຮງເດ້ພີ່ນ້ອງ. ເອົາ ກໍມີແຕ່ວ່ານີ້ເດີ ໄວ້ໃຫ້ທາງແມ່ເຈົ້າຕົ້ມກິນເດີ ລອງເບິ່ງ. ເພື່ອມັນດີມັນເຊົາກໍສາທຸ. ສະບາຍດີບ່າວຍາວ. ເອົາ ກໍມີແຕ່ວ່າ ດົນເຕີບແລ້ວຕິບ່າວຍາວ ນຶກວ່ານ້ອງເພິ່ນລືມແຫຼະ. ບໍ່ ພິ່ນຊິໄດ້ຜົວນະ ໜ້າບໍ່ຜ່ານຊ້ຳ. ໜ້າບໍ່ຜ່ານ. ໂດຍ. ວ້າ ຢ່າເວົ້າຊັ້ນ ໜ້າບໍ່ຜ່ານ ແຕ່ວ່າຫຸ່ນນີ້ຜ່ານບໍ່? ບໍ່ຜ່ານໝົດ. ເອົາ ດຽວອົດເອົາ ດຽວຈັກໜ່ອຍກໍໄດ້ລະ ຊິເປັນຫຍັງເດ້. ໂອ້ ບໍ່ມີກໍຢ່າ ຢູ່ແຕ່ ຮະ ມີເຮືອນງາມແລ້ວ ບໍ່ມີກໍຢ່າ. ບໍ່ເອົາກໍໄດ້ເນາະ. ແມ່ນ ມີເຮືອນງາມຢູ່ແລ້ວເນາະ. ໂດຍ. ຖືກຕ້ອງແລ້ວ ເອົາມາໃຫ້ໄປສັງເດ້ເນາະ. ໂດຍ. ເອົາຜົວຈັກໜ່ອຍຜົວປະເປັນແມ່ຮ້າງ. ກໍບໍ່ໃຫ້ປະແລ້ວ ບໍ່ເອົາກັນແລ້ວກໍເນາະ. ໂອ້ຍ ບໍ່ແຫຼະ ມີຜົວກໍຕ້ອງສ້າງຄອບຄົວ. ກໍບໍ່ຢາກເປັນແລ້ວແມ່ຮ້າງເນາະ. ແມ່ນ ໃຜຢາກເປັນ. ແມ່ນຄວາມ ພີ່ນ້ອງ ຄຳວ່າເອົາກັນປະຮ້າງນີ້ກໍ ໂອ້ຍ ບໍ່ເອົາແລ້ວ. ໂດຍ. ຢູ່ຜູ້ດຽວດີກວ່າເນາະ. ແມ່ນ. ແມ່ນຄວາມ ພີ່ນ້ອງເອີຍ. ເອົາ ກະລອງເບິ່ງເດີລະເດີ ດຽວ ໂດຍ. ອ້າຍອອກໄປນີ້ ຍາຍຊິລອງໂທຖາມທາງພໍ່ກັບແມ່ລາວອີກເທື່ອໜຶ່ງ. ໂດຍ. ດຽວທາງອ້າຍຊິມາບອກເພີ່ມຕື່ມອີກເທື່ອໜຶ່ງເດີ. ໂດຍ. ລາວວ່າມັນແຫ້ງກໍບໍ່ເປັນຫຍັງ ລາວວ່າຕົ້ມກິນໄດ້ ລາວວ່າ. ໂດຍ. ເພາະວ່າເຮົາກັ່ນກອງເອົານ້ຳມັນຊື່ໆ ລາວວ່າ. ຫັ້ນນະ ເພາະວ່າຊື່ມັນນະມີຢູ່ດອກ ບ່າວຕູນຈຳບໍ່ໄດ້ພີ່ນ້ອງ. ພໍດີທາງພໍ່ກັບແມ່ລາວເຫັນແມ່ເຈົ້າເຈັບມັນແຫຼະ. ໂດຍ. ແລ້ວກໍເລີຍ ເອົາ ຝາກໄປໃຫ້ທາງແມ່ນ້ອງນ້ຳເພິ່ນແດ່ວ່າຊັ້ນ. ລອງເບິ່ງນະ ເພາະວ່າເຫັນທາງພໍ່ລາວກໍວ່າ ກິນແລ້ວແຫຼະ ມັນຮູ້ສຶກວ່າມັນເຊົາຫຼາຍຄົນແລ້ວວ່າຊັ້ນນະ ກໍເລີຍວ່າເອົາລອງເບິ່ງວ່າ ທາງບ່າວຕູນກໍໄດ້ເອົາຂຶ້ນມາມອບໃຫ້ນີ້ແຫຼະພີ່ນ້ອງເອີຍ. ເອົາ ມີແຕ່ຕາມນັ້ນເດີຫຼ້າເດີ. ໂດຍ. ກໍມີແຕ່ວ່າທ້າຍຄລິບນີ້ກໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ລາວແດ່. ໂດຍ. ຢູ່ຝັ່ງໄທ. ຂອບໃຈທັງແມ່ທັງພໍ່ນຳເດີ ທີ່ມາຝາກຮາກໄມ້ໃຫ້ນ້ອງນະ ແມ່ນ້ອງນ້ຳ. ຂໍໃຫ້ແມ່ກັບພໍ່ຢູ່ດີມີແຮງເດີ ຂໍຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ສາ ສາທຸ ແລະ ຂອບໃຈ ສາທຸ ຂອບໃຈທາງບ່າວຕູນນຳ ຂໍໃຫ້ບ່າວຕູນຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ສາ ສາທຸ ຄືກັນເນາະ ກະໃຫ້ເຊົາໄວໆຫັ້ນແຫຼະພີ່ນ້ອງ ເພາະວ່າມັນກະເຈັບແລ້ວກະທໍລະມານເນາະ ຄວບຄູ່ກັນໄປເບິ່ງເດີ. ໂດຍ. ຄວບຄູ່ກັນໄປເບິ່ງ ລອງຕົ້ມກິນນີ້ເບິ່ງວ່າເປັນແນວໃດຫັ້ນນະ. ໂດຍ. ຖ້າວ່າມັນຮູ້ສຶກວ່າມັນດີຂຶ້ນ ຫຼືວ່າມັນເຊົາ ກະສາທຸ ອະນຸໂມທະນາບຸນນຳ ທາງໃດກໍໄດ້. ແມ່ນ. ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ຂາດບໍ່ໄດ້ກໍຕ້ອງຂໍຂອບບຸນຂອບຄຸນເຊັ່ນດຽວກັນແຫຼະ ທາງບ່າວຕູນກໍໄດ້ເນາະ ກະທາງພໍ່ກັບແມ່ເນາະ ຢູ່ທາງຝັ່ງໄທພີ່ນ້ອງເອີຍ ທີ່ໄດ້ຝາກຮາກໄມ້ຮາກຢາມາໃຫ້ທາງແມ່ນ້ອງນ້ຳໃນຮອບນີ້ ນ້ອງກໍຂໍໃຫ້ທາງພໍ່ກັບແມ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີພໍ່ເດີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ຂໍໃຫ້ເຮັງໆປັງໆ ລ່ຳໆລວຍໆ ສາທຸເດີເນາະ. ໄປຊັ້ນ ທາງອ້າຍກໍຊິໄປວຽກຕໍ່ກ່ອນ. ໂດຍ. ດຽວຈັ່ງໃດ ດຽວອ້າຍຊິເຂົ້າມາຢ້ຽມຢາມອີກເທື່ອໜຶ່ງເດີ. ໂດຍ. ດຽວກໍຊິໂທຖາມພໍ່ລາວກັບເອົາຂໍ້ມູນເພີ່ມຕື່ມອີກເດີ. ໂດຍ. ດຽວຊິໄດ້ບອກ ຊິໄດ້ອັນເຮັດແບບໃດເດີ. ໜູໃສເຖົ້າ ໜູ ບ້າ ຢູ່ມີຫຼາຍແທ້ໜູນີ້ກໍໄດ້ເນາະ. ໄປ ຢູ່ດີມີແຮງລະ ສຳບາຍດີເດີ ສຳບາຍດີ. ໄປ ບ່າວຍາວ ກິນບໍ່? ໜູໃສນະ? ກິນ ກິນເລີຍ ກິນເຖົ້າເອີຍ ກິນ. ມີຢູ່ບໍ່? ມີ ເຫັນຜັກ. ໄປຊັ້ນ ຫາເບິ່ງຕົວນັ້ນໄດ້ຊັ້ນເນາະ. ດຽວຂ້ອຍຊິບອກລາວ. ໂອເຄ ໂອເຄ ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງພີ່ນ້ອງ ສຳບາຍດີເດີ.